ເມນູມື້ນີ້ປາແຊວມອນທຸກຄົນ ກິນປາແຊວມອນນຳກັນ. ເອົາປາແຊວມອນອອກມາ ຕໍ່ໄປກໍຄືຕຳແຈ່ວ ຕຳເອງເລີຍທຸກຄົນ ນ້ຳຕານ ໝາກເຜັດ ແປ້ງນົວ ຫົວກະທຽມ ແລ້ວກໍຕຳ ຕຳ ຕຳ ຕຳໃຫ້ມັນແຫຼກ ຕຳໃຫ້ມັນເຂົ້າກັນ ແລ້ວເອົານ້ຳປາມາໃສ່ທຸກຄົນ. ນ້ຳປາເຮົາໃສ່ສາມບ່ວງ ຕາມດ້ວຍໝາກນາວ ໝາກນາວເຮົາໃສ່ໜ່ວຍເຄິ່ງທຸກຄົນ ບີບໝາກນາວໃສ່ເລີຍ. ໃຫ້ທຸກຄົນໄປລອງເຮັດເບິ່ງເດີ ບອກເລີຍວ່າລົດເດັດ ແຊບຄັກ ເມນູສູດນີ້. ແຈ່ວສົ້ມກິນກັບປາແຊວມອນ ເອົາປາແຊວມອນມາຈ້ຳ ອູ້ ຄັກຂະໜາດທຸກຄົນ. ຕຳແຈ່ວຂອງເຮົາກໍປະມານນີ້ ເອົາມາຊີມເບິ່ງ ບອກເລີຍວ່າແຊບອຳລຳ. ຕໍ່ໄປກໍຄືເອົາຕົ້ນຫອມມາໃສ່ທຸກຄົນ ຕົ້ນຫອມນີ້ເຮົາກໍປູກເອງ. ຕຳແຈ່ວສົ້ມຈ້ຳປາແຊວມອນ ລຽບຮ້ອຍທຸກຄົນ ແລ້ວໆ.